ຈຶ່ງໄດ້. ເບິ່ງເອົາເດີນ້ອງຈັນ 20 ພັນກີບ ຄັນຢາກມາເປັນສະໃພ້ເນາະ. ແຕກຜົມຕົວ ຮັບໄດ້ ຮັບໄດ້ບໍ່ເນາະ? ໂດຍ ເຮັດວຽກເຮັດງານແດ່ນີ້ ຕ້ອງໃຈສູ້ນຳແຫຼະເນາະ ນ້ອງສອນເນາະ. ໂອ້ຍ ໂອ້ຍ. ເອົາ ໄປພີ່ນ້ອງເອີຍ ຄັ້ງແລກຂອງບ່າວໄລເດ້ນີ້ພີ່ນ້ອງເອີຍ ມາກັບນ້ອງສອນເພິ່ນເນາະ. ໂອ້ ເຈົ້າແຫ້ງກັນ ເຈົ້າແຫ້ງ ໄປ ໂອ້ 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 ມາຂຶ້ນນີ້ບໍ່? ໂດຍ. ເຈົ້າມາກົ້ນຊ່ອຍເພິ່ນບໍ່ນີ້ນະ? ໂດຍ. ໃຊ້ໄປທາງໃດບັດນີ້? ໂອ້ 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 ເອົາຂ້າມຫ້ວຍນີ້ບໍ່? ໂດຍ. ໂອ້ ລົງຫ້ວຍເລີຍບໍ່? ໂດຍ ລົງ. ໂອ້ ເມື່ອຂຶ້ນໃສ່ລົດຈັກອີກ. ໂອ້ ອຶບ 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 ໂອ້ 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 ແມ່ນບໍ່ ແຕ່ລະຄັນນີ້ນະ? ໂດຍ. ແຕ່ບາງຄົນ ສະບາຍດີເດີນ້ອງສອນເດີ. ໂດຍ ສະບາຍດີ ສະບາຍດີ. ໂດຍ. ໂອ້ ຄັ້ງແລກເດ້ນີ້ພີ່ນ້ອງເອີຍ ພໍດີເຫັນນ້ອງສອນເພິ່ນໄປເອົາລົດເນາະພີ່ນ້ອງເອີຍ ກໍໄດ້ນັ່ງໂຫຼດຄລິບຢູ່ເຮືອນນ້ອງເພິ່ນຢູ່ເນາະ ໄປເອົາລົດມາແກ້ມັນເພິ່ນນະ. ຕິໂທ ຄືຫົວນ້ອຍແທ້ ຍັງບໍ່ໃຫຍ່ເນາະ. ມັນນ້ຳຖ້ວມນະ. ມັນນ້ຳຖ້ວມບໍ່? ແມ່ນ. ມັນໝົດ ມັນຕາຍ. ນ້ຳມັນນີ້ເພິ່ນຊື້ມາໃຫ້ບໍ່ນີ້ນະ? ນ້ຳມັນນີ້ເພິ່ນຊື້ມາໃຫ້ໃສ່ໄດ້ບໍ່? ໃສ່ແກ້ມັນຊ່ອຍເຂົາ. ແກ້ຂ້າມໄປນີ້ໄດ້ບໍ່? ໂດຍ. ໄປບໍ່ໄດ້. ເອົາແຮງກັນໝົດ. ຍັງກະເອົາແຮງກັນ. ຍັງຊ່ອຍໄດ້ກະຊ່ອຍໄປ. ໂດຍ. ກະຊ່ອຍບໍ່ໄດ້ກະບໍ່ໄດ້ຄືກັນ. ບໍ່ໄດ້ຄືກັນແຫຼະເນາະ. ໂດຍ. ໂອ້ ມາຫາຢູ່ເຮືອນບໍ່ເຫັນ ເອີ້ນຫາບໍ່ເຫັນ ຄິດວ່າໄປທາງໃດ ມາກົນມັນແຕ່ເຊົ້າພຸ້ນບໍ່? ແຕ່ເຊົ້າພຸ້ນ. ໂອ້ຍ ສະເພາະນ້ອງຈັນຈັ່ງມັກດອກອັນນີ້ເນາະ. ເວົ້າ ອ້າວ ໃຜຊິມັກ? ບໍ່ມັກຈັ່ງໃດ ຂ້ອຍຖາມແດ່ ລາວວ່າ ວ່າສອນລາວບໍ່ມັກຂ້ອຍດອກ ເພິ່ນນະ. ເປັນຈັ່ງໃດ? ຄືຊື່ໆ. ກໍມັກ ກໍມັກຢູ່ ແຕ່ວ່າມັກຢູ່ບໍ່? ມັກໝົດແລ້ວ ຢ້ານແຕ່ເຂົາບໍ່ມັກ. ມັກ ລາວວ່າມັກ ລາວວ່າ. ຢ້ານແຕ່ບ່າວສອນນັ້ນແຫຼະ ລາວບໍ່ມັກຂ້ອຍ ລາວເວົ້າກັບຂ້ອຍວ່າເປັນເອື້ອຍເປັນນ້ອງ ລາວວ່າ. ແມ່ນບໍ່? ເຈົ້າເວົ້າແນວນັ້ນບໍ່? ໂດຍ ເວົ້າ. ເອົາຂຶ້ນທາງໜ້າທາງຫຼັງເລີຍບໍ່? ຮະ? ເອົາຂຶ້ນທາງໜ້າທາງຫຼັງເລີຍບໍ່? ໂດຍ ມັດນີ້ກ່ອນ ມັນຈຶ່ງໃຊ້ໄດ້ຫຼາຍໆເດ້. ເຮົາບໍ່ໄດ້ມັດນີ້ ມັນໃຊ້ໄດ້ໜ້ອຍ ກັບມັນຍາກ. ຂົນເປັນງ່າໄປແນວນີ້ ແລ້ວໄປຕັດຢູ່ພຸ້ນບໍ່? ໂດຍ. ໂອ້ ສັບໃສ່ກະສອບບໍ່? ເອົາໄປຂາຍ ເອົາໄປຂາຍຢູ່ທາງແບ່ບ້ານຜູ້ສາວເຈົ້າພຸ້ນບໍ່? ບໍ່ ນີ້ຂາຍໂຮງງານບ່ອນເຮືອນເຮົານີ້ເອງ. ເອີ ໝ່ອງເຮືອນເຈົ້ານີ້. ໂດຍ. ຖ້າບໍ່ໄດ້ເຮັດແບບນີ້ ມັນກໍບໍ່ໄດ້ສາມັກຄີແລ້ວ. ມີຫຍັງເຮົາມີລົດ ເຮົາແກ່ເຄື່ອງແກ່ຂອງ ມັນຈຶ່ງສາມັກຄີກັນ. ເຮົາເປັນຄົນລາວ ຕ້ອງເອົາໃຈກັນໝົດທຸກຄົນ. ໂດຍ. ຫຍັງທີ່ຊ່ອຍໄດ້ກໍຊ່ອຍ ຊ່ອຍກັນເນາະ. ໂດຍ. ຖ້າຊ່ອຍບໍ່ໄດ້ກໍ ຊຸມເຮົາກໍຍອມຄືກັນ. ຫຍັງທີ່ຊ່ອຍໄດ້ ຊ່ອຍ ມີລົດກໍເອົາໃຫ້ລົດ. ແມ່ນບໍ່ ອັນນີ້ນະ ສວນເພິ່ນນະ ແມ່ນເບິດເລີຍບໍ່ ຂຶ້ນໄປເທິງນີ້ນະ? ແມ່ນ. ບໍ່ແມ່ນ ຄ່າສອງຄົນ ຄ່າສອງຄົນໝົດ. ເພິ່ນກົນຈັກມື້ແລ້ວນີ້? ມື້ເຊົ້ານີ້ ມື້ເຊົ້ານີ້. ໂດຍ ມື້ດຽວນີ້ແຫຼະ. ແຕ່ກໍກົນແຕ່ເຊົ້າ ມັນນີ້ໜ້ອຍດຽວນີ້ ມັນບໍ່ຫຼາຍເນາະ ມັນນ້ຳຖ້ວມ. ໂດຍ. ຖ້າບໍ່ໄດ້ແກ່ ມັນບໍ່ມ່ວນ. ໂອ້ ພີ່ນ້ອງເອີຍ ລົດມາຕຽມແກ່ແມ່ນເບິດເລີຍນີ້ ຕຽມແກ່ມັນ. ແບບນີ້ແຫຼະເຂົາຮຽກວ່າເອົາແຮງກັນ. ໂອ້ ລົດສູ້ຊີວິດນ້ອງສອນເພິ່ນ ພີ່ນ້ອງເອີຍ ລົດຄູ່ໃຈ. ດຽວກໍໄດ້ລົດຄັນໃໝ່ແຫຼະເນາະ. ໂດຍ. ທາງທີມງານກຳລັງລົງເມືອ ກຳລັງຕຽມຊື້ຂຶ້ນມາໃຫ້ນ້ອງເພິ່ນ ພີ່ນ້ອງເອີຍ ເພາະວ່າງົບກະໄດ້ຍິນທາງທີມງານວ່າຄົບແລ້ວເນາະ. ໂດຍ. ໂອ້ ຄັນນະ ຈົນບໍ່ມີຫຍັງເລີຍເນາະ ຄັນນະ. ໂດຍ ເຫຼືອແຕ່ກະດູກ ເຫຼືອແຕ່ກະດູກ. ໂດຍ. ໂອ້ ຫຼໍ່ອີ່ຫຼີ ຄັນນີ້ເຕີມນ້ຳມັນຢູ່ນີ້ດ້ວຍບໍ່? ໂດຍ. ໂອ້ ນ້ຳມັນແຕ່ງເອົາ ນ້ຳມັນແຕ່ງເລີຍເນາະ. ໂດຍ. ໂຕນີ້ກໍເຕີມຢູ່ນີ້ບໍ່? ໂຕນີ້ກໍອັນນີ້. ໂດຍ ຢູ່ຫັ້ນແຫຼະ. ໃສ່ຢູ່ໃນຖັງມັນຂຶ້ນພູຂຶ້ນບໍ່ໄດ້. ມັນບໍ່ລົງ ນ້ຳມັນມັນ ເພາະວ່າມັນຄ່ອຍໃນນີ້ເນາະ. ຕ້ອງໃສ່ຢູ່ນີ້ ນ້ຳມັນມັນບໍ່ລົງ. ກະຕຸກອັນນີ້ຊິໄປໄດ້ຈັກຫຼັກ ກະຕຸກອັນນີ້ ໄປໄດ້ໄກຢູ່ບໍ່? ໄດ້ສຳຫຼັກໜຶ່ງ ສອງຫຼັກ ປະມານ 5 ຫຼັກນັ້ນແຫຼະ. 5 ຫຼັກ. ແບບນີ້ແຫຼະ ພວກຊາວບ້ານເຂົ້າໃຈກັນ. ໂດຍ. ມີລົດກໍອອກລົດ ບາງເທື່ອທາງມັນຍາກກັນ ຊ່ອຍກັນໄດ້. ໂດຍ. ເຂົາບໍ່ມີລົດຈັກເຮືອນເຂົາ. ເຂົາມີແຕ່ຂໍນຳໝູ່ ໃຫ້ໝູ່ມາຊ່ອຍ ໃຫ້ໝູ່ມາຊ່ອຍ. ໂດຍ. ຍາມນັ້ນເຮົາກໍໄປຊ່ອຍໝູ່ເນາະ. ໂດຍ ລາວຄັນດຽວກໍບໍ່ມີລົດ. ລາວກໍໃຫ້ມັນມາຊ່ອຍ. ຊ່ອຍກັນ ເຮົາໄດ້ລົດກໍອອກລົດ. ອໍ ທາງມັນຍາກ. ເຮືອນລາວຢູ່ໝ່ອງໃດເຮືອນລາວ? ຢູ່ທາງໂຮງຮຽນເດ້. ອໍ ຢູ່ທາງໂຮງຮຽນພຸ້ນ. ໂດຍ ຍັງຊິຊ່ອຍໄດ້ກໍຊ່ອຍ ຊ່ອຍເຫຼືອກັນໄປ. ໂດຍ ຄົນມາຊ່ອຍຫຼາຍເນາະ ແມ່ນບໍ່ນີ້ນະ? ໂດຍ. ແມ່ນໝົດແຫຼະ ມາເອົາແຮງ ມາເອົາຫຍັງ ຫຼາຍເນາະ ຄົນມາຊ່ອຍກັນ. ໂດຍ. ແບບນີ້ລະເຂົາຮຽກຈຶ່ງສາມັກຄີກັນ ເຮັດວຽກເຮັດງານ. ໂດຍ. ມ່ວນຊື່ນເຮຮາຄົນ. ແມ່ນ ມ່ວນແລ້ວມາຊ່ອຍກັນແນວນີ້. ຄັນບໍ່ໄດ້ຫຼາຍແບບນີ້ມັນກໍບໍ່ມ່ວນ. ມາຊ່ອຍແນວນີ້ເພິ່ນຕົ້ມໄກ່ສູ່ກິນຢູ່ບໍ່? ເອົາ ຕົ້ມເລີຍ ໝົດໝໍ້ໜຶ່ງ ເບິດໝໍ້ໜຶ່ງນະ. ນີ້ແຫຼະເຮົາເວົ້າເປືອງອາຫານ. ໂອ້ ນັ້ນບໍ່? ເຕັມນັ້ນ ຕົ້ມ ຕົ້ມໄກ່ເນາະ. ໂດຍ. ຊ່ວງອັນນັ້ນຊື້ປາອີກ. ຊ່ວງແລງບໍ່? ໂດຍ ຊື້ເສື້ອປາ ເສື້ອກໍຊື້ຊີ້ນໝູ. ມ່ວນໄດ໋ພີ່ນ້ອງເອີຍ ແນວເຮັດແນວນີ້. ຄົນເຮົາຖ້າມັນບໍ່ເຮັດແນວນີ້ມັນກໍບໍ່ມ່ວນແຫຼະ. ໂດຍ. ເພາະຊາວບ້ານເຮົາມັນບໍ່ມີຫຍັງ ຜູ້ທີ່ບໍ່ມີລົດກໍມີລົດ. ໂດຍ. ແບບຊ່ອຍແບບນີ້ເດ້. ເວົ້າຊິຊ່ອຍໃຫ້ເງິນໃຫ້ຫຍັງຫັ້ນເຮົາບໍ່ມີ. ໂດຍ ມີແຕ່ຊ່ອຍແຮງເນາະ. ໂດຍ ຊ່ອຍນ້ຳຈິດນ້ຳໃຈມີ. ໂດຍ. ວ່າຊິໃຫ້ເຈົ້າລົດມັນກໍບໍ່ມີຄືກັນ. ແຕ່ເລື່ອງນ້ຳຈິດນ້ຳໃຈຊ່ອຍກັນເຫຼືອກັນໄປ. ເຮົາມີລົດເຮົາກໍອອກລົດ. ໂດຍ. ພໍໃຫ້ລາວມີແຮງແດ່ ລາວບໍ່ມີລົດເດ້ ຊິແກ່ເດ້. ແບບລົດໃຫຍ່ມັນເຂົ້າບໍ່ໄດ້. ລາວນະມີລົດໃຫຍ່ບໍ່ລາວນະ? ບໍ່ແມ່ນ. ຮະ? ລົດເຂົາໝົດ ລົດເຂົາ ຈ້າງເອົາ. ໂອ້ ລົດໃຫຍ່ນີ້ຈ້າງເອົາບໍ່? ໂດຍ. ກະວ່າຊິໄດ້ຈັກລ້ານເບິດນີ້? ຈັກລະ ກິນທັງກິນ ຮູ້ຈັກແຫຼະ ຂ້ອຍຍັງປະມານບໍ່ໄດ້. ສວນເຈົ້າກົ່ນແລ້ວເບິດແລ້ວບໍ່? ບໍ່ຍັງໄດ້ກົ່ນ ຍັງບໍ່ທັນໄດ້ກົ່ນ. ໂດຍ. ບັດສວນເຈົ້າກໍເອົາໄປແນວນີ້ບໍ່? ບັດສວນເຈົ້າກໍ ໃຫ້ກວ່ານີ້ໃຫ້ຈັກຂ້ອຍ ແບບສວນຂ້ອຍມັນຫຼາຍໜ້ອຍໜຶ່ງ ສ່ຳກັນນີ້ແລ້ວ. ແຕ່ສວນຂ້ອຍມັນກວ້າງໜ້ອຍໜຶ່ງ ເຂົາມາຫຼາຍ ເຂົາມາເອົາແຮ່ງກັນໝົດ. ໂດຍ. ມັນຈຶ່ງກາຍເປັນພົນລະເມືອງດີ. ເຖິງບ້ານເມືອງເຮົາຊິບໍ່ມີຫຍັງ ແຕ່ເຮົາກໍມີນ້ຳຈິດນ້ຳໃຈພໍ. ໂດຍ. ມີຫຍັງກໍຊ່ວຍເຫຼືອກັນໄປ. ນ້ຳຈາກຂະບວງກໍລະ ເຈີ ກໍຈາກເຈີ ເຈີ ເດີເຈີ ເນຍດັງເດີຕົວໜຶ່ງລັດຕະໄມສະນັງເຕ້ ເຕ້ ກະເນຍວ່າແຍ່ໃຫ້ບອງເກຍອ້າຍ. ໄປເອົາໄມ້ຂອງລາວບໍ່? ໂດຍ ບໍ່ເປັນຫຍັງລາວວ່າ ຈະໃຊ້ລົດ ໃຫ້ເຈົ້າແກ່ກ່ອນ. ຊ່ວຍເຫຼືອກັນໄປ. ຍັງຊ່ອຍໄດ້ກໍຊ່ອຍ. ຮຽບຮ້ອຍບັດນີ້. ໂດຍ ໄປກ່ອນເດີ. ໄປ ດຽວຊິຍ່າງຕາມໄປ ໄປຂຶ້ນເອົາຢູ່ພຸ້ນບໍ່? ໂດຍ. ໄປ ເອົາໝົດແຖວນີ້ແຫຼະ. ເວລາຕົວໃກ້ເອົານຳຫຼັງເນາະ. ໄປພີ່ນ້ອງເອີຍ ມີແຕ່ມັນເນົ່ານີ້ເນາະ ພີ່ນ້ອງເອີຍ. ໂອ້ ສວນ ໂອ້ ຄົນຫຼາຍດີເນາະ. ໂອ້ ພີ່ນ້ອງເອີຍ ກໍມ່ວນນະ ເຮັດແນວນີ້ ບໍ່ເມື່ອຍນະແນວນີ້ເນາະ ຄົນຫຼາຍເດ້. ມັນເນົ່າເບິດນີ້ເນາະ ມັນນີ້ ໂອ້ ລຳມັນນີ້ຕັດໄວ້ແຕ່ດົນແລ້ວບໍ່? ເພິ່ນຕັດປະໄວ້ພີ່ນ້ອງ. ໂອ້ ໂອ້ ພີ່ນ້ອງ ເພິ່ນສັບກອງໄວ້ໃນນີ້ແຫຼະເນາະ ເຕັມຢູ່ພີ່ນ້ອງ. ເປັນຫຍັງອະ? ໂສ້ຫຼຸດ. ນີ້ແຫຼະລົດເກົ່າ ເປັນແນວນີ້ແຫຼະອ້າຍ. ສະເຕີຫ້ຽນບໍ່? ໂດຍ. ພໍໃສ່ສະເຕີໃຫຍ່ເລີຍເນາະ ສະເຕີນ້ອຍນີ້ບືນບໍ່ໄດ້ດອກເນາະ. ໂດຍ. ໂອ້ ໂສ້ຍານດີນີ້. ໂດຍ. ຄືບໍ່ເຄັ່ງແດ່? ລືມເຄັ່ງ ລືມເຄັ່ງ. ຊິແກ່ໄດ້ບໍ່? ໄດ້ ບໍ່ເປັນຫຍັງ. ໂອ້ ນີ້ສວນກ້ວຍເພິ່ນພີ່ນ້ອງ. ໂອ້ ລົດເອົາໄວ້ບືນອີ່ຫຼີນີ້ເນາະ ເລິກກະດີ. ໃຄຢູ່ທາງນີ້ເພິ່ນຂາຍເປັນຫົວເດ້ເນາະ ຢູ່ບ້ານເຮົານີ້ກົ່ນແລ້ວກໍຕ້ອງເອົາມາຕາກ ຜານຕາກໃຫ້ແຫ້ງໄງ ຂາຍ ຂາຍແຫ້ງ. ມັນກໍໄດ້ນ້ຳໜັກດີເດ້ ຂີ້ຕົມຕິດດີແດ່ນີ້ເນາະ. ບໍ່ໄດ້ ເພິ່ນກໍຕັດຄືກັນບໍ່? ຕັດແລ້ວ. ຕັດເປີເຊັນ ຕັດເປີເຊັນອອກອີກເນາະ. ໂດຍ. ກໍດຽວວ່າໄລ່ເຕັມເລີຍ. ໂອ້ຍ ໃຫ້ຊິໄລ່ເຕັມ ເດັດຫຼາຍ. ໄດ້ນຳຂີ້ດິນນີ້ກໍແມ່ນງ່າຍນີ້ຕິ. ໂດຍ. ຍາມກ້ວຍກໍແກ່ກ້ວຍເນາະ. ຈັກປີແລ້ວລົດຄັນນີ້ ນ້ອງຊອນ? ດົນແລ້ວ. ແກ່ເຄື່ອງຕະຫຼອດນະ. ໄດ້ປະມານ 5 ປີແກ່ເຄື່ອງ. ໂອ້ ກໍທົນຢູ່ເດ້ເນາະ. ຄັນແບບວ່າເຮົາທະນຸຖະໜອມແບບຂີ່ທຳມະດານີ້ ໄປໃຊ້ງານໄດ້ດົນຢູ່ດອກພີ່ນ້ອງ. ມາເບິດບ້ານເລີຍເດ້ນີ້ເນາະ ຄົນນີ້ຫຼາຍຢູ່ເດ້ນີ້. ຈຶ່ງໄດ້. ເບິ່ງເອົາເດີນ້ອງຈັນ ຄັນຢາກມາເປັນສະໃພ້ເນາະ. ແຕ່ຄົມຕົວ ຮັບໄດ້ບໍ່ເນາະ? ໂດຍ ເຮັດວຽກເຮັດງານແດ່ນີ້ ຕ້ອງໃຈສູ້ນຳແຫຼະເນາະ ນ້ອງສອນເນາະ. ຄົນເຮົາຕ້ອງເຮັດວຽກເຮັດງານແລ້ວ. ຄັນບໍ່ໄດ້ເຮັດມັນບໍ່ມີແລ້ວ. ເຮັດວຽກກັນໄປ. ຮ້ອນ ມື້ນີ້ດີວ່າເຢັນ ເນາະ ມັນບົດເນາະ. ໂດຍ ມັນບໍ່ໄດ້ເຢັນ. ໂອ້ ບັນຍາກາດດີແດ່ໜ້ອຍໜຶ່ງພີ່ນ້ອງເອີຍ ຈົນວ່າຢາກຊິເປັນລົມ. ແດດແຮງ ແລ້ວກໍເຮັດກັນໄປ. ຖືວ່າ ນີ້ກໍແມ່ນເບິດບໍ່ນີ້ກະ? ໂດຍ. ອໍ ເພິ່ນມາເຮັດວຽກນີ້ໝົດ. ມັນກໍແລ້ວມື້ດຽວແຫຼະນີ້ເນາະ. ໂດຍ ແນວນັ້ນແຫຼະ. ເຂົາເວົ້າວ່າສາມັກຄີກັນ ເອົາໃຈກັນ. ທາງບ້ານຂ້ອຍບໍ່ມີແລ້ວເດ້ແນວນີ້ ເບິດແລ້ວ. ເຮົາມີແຫຼະ ອາຊີບມັນ ແບບໝູ່ບໍ່ມີລົດບໍ່ມີລາງກໍເອົາລົດໄປ ເດີນທາງມັນຍາກ ແກ່ໃສ່ລົດ ມັນຈຶ່ງມ່ວນເດ້. ແລ້ວກໍເວົ້າກັນມ່ວນຊື່ນເຮຮາ. ມື້ອື່ນນີ້ໄປສວນໃຜມື້ອື່ນນີ້? ບໍ່ ຈັກໄປສວນໃຜ ເຂົາພັກກ່ອນນະ. ຢ້ານໝູ່ກໍເມື່ອຍ ເມື່ອຍ ແກ່ໃສ່ລົດຈັກ ເມື່ອຍແຮງແຫຼະ. ເຂົາແບ່ງກັນ ບາງເທື່ອສອງສາມສີ່ມື້ ບາງເທື່ອອາທິດໜຶ່ງ. ເຂົາເຮັດວຽກນັ້ນວຽກນີ້ແດ່. ບາງເທື່ອເຂົາກໍຮັກສາສວນກ້ວຍສວນມັນເຂົາ. ແນວນັ້ນ ແບບມັນລົງແດ່ຊ່ວງນີ້. ໂອ້ ປົກກະຕິເຂົາຈະກົ້ນໂລໆເລີຍ. ຂາຍໂລລະເທົ່າໃດ? ອັນ ໂລລະພັນ ອັນມັນນີ້ແຫຼະ. ໂດຍ. ໂອ້ ຖືກເນາະ ບໍ່ຮອດໃສຊ້ຳ. ແຕ່ກໍບໍ່ເປັນຫຍັງ ເພາະອາຊີບເຮົາແລ້ວ. ເຖິງຈະໄດ້ນິດໄດ້ໜ້ອຍ ເຮົາກໍດີໃຈ. ໄຄກວ່າບໍ່ໄດ້ເຮັດເນາະ. ໂດຍ ໄຄກໍຢູ່ລ້າໆ. ດີໝູ່ຈົ່ມອີກ. ໝູ່ເຮັດວຽກເຮັດງານ ເຮົາບໍ່ໄດ້ເຮັດ. ນັ່ງເບິ່ງແຕ່ໝູ່ມັນກໍບໍ່ມ່ວນ. ເອົາຂຶ້ນໄປເທື່ອຈັກຊອບເນາະ ນ້ອງສອນ? ໄດ້ຫ້າຊອບ ສີ່ຊອບ. ໂອ້ ຂຶ້ນໄດ້ສ່ຳໃດ ເຈົ້າແກ່ໄດ້ສ່ຳໃດກໍຂຶ້ນສ່ຳນັ້ນ. ປົກກະຕິຫົກຊອບ ເຈັດຊອບ ເຈົ້າເອົາຂຶ້ນນະ. ຄັນຜູ້ທີ່ໄດ້ຫັ້ນ ໄດ້ແກ່ຫັ້ນ. ແກ່ເປັນເດ້ ເປັນນຳຜູ້ແກ່ນັ້ນແຫຼະ. ຄັນຜູ້ບໍ່ເປັນນຳຜູ້ແກ່ນັ້ນ ບໍ່ຮູ້ລົມກ່ອນ. ເຖິງບໍ່ໄຫວເດ້ ມັນໜັກ. ຂ້ອຍນີ້ແຕ່ອັນ ຂ້ອຍຊິເອົາໄປບິດອັນຄູແຖວນີ້ ຂ້ອຍກໍຍັງບໍ່ລອດແລ້ວຂ້ອຍນະ. ທາງມັນຍາກເດ້. ເພື່ອຈະໄດ້ແກ່. ນີ້ພີ່ນ້ອງເອີຍ ວິທີການມັດກະສອບບໍ່ຕ້ອງໃຊ້ເຊືອກ. ໂດຍ. ກ່ຽວເອົາເລີຍເນາະ. ໂດຍ ສີດເອົາແລ້ວ. ນັ້ນເດ້. ມັນຍາກ ຍັງມັດເຊືອກບໍ່ແຫ້ງ. ອັນນີ້ກໍໃຊ້ງານໄດ້ເລີຍ ນະ ເອົາເຂົ້າໄປໄດ້. ຄັກໆໆ. ພຸ້ນ ມັນເຈົ້າຂອງມັນຕົ້ນນະ. ເຈົ້າຂອງມັນຕົ້ນບໍ່? ໂດຍ ຜູ້ທີ່ຈັບກວກ. ເຈົ້າຂອງມັນຕົ້ນເນາະ. ໂດຍ. ຕື່ນແຕ່ເຊົ້າພຸ້ນໄດ້ມານີ້ເນາະ. ໄປແຕ່ 6 ໂມງພຸ້ນ. ໂອ້ 6 ໂມງເຊົ້າ 5 ໂມງ ຜູ້ທີ່ມາກ່ອນແລ້ວໜຶ້ງເຂົ້າກໍໄປແຕ່ 5 ໂມງ ຄົນກ່ອນເລີຍ. ແບບບໍ່ໄດ້ທ້າທາຍເດ້ ຜູ້ໃດມາກໍຄົນກ່ອນເລີຍ. ມີແຕ່ນັດກັນ 6 ໂມງມາໃຫ້ຄົບ. ໄດ້ໄປແຕ່ເຊົ້າແລ້ວ ຄົນກ່ອນເລີຍ ເອົາແຮງກັນ ກົ້ນແລ້ວໝົດແລ້ວ ຍັງແຕ່ຕັດແລ້ວກໍກອງ. ຕັດ ກົ້ນແລ້ວເບິດແລ້ວບໍ່ ກົ້ນນີ້ນະ? ໂດຍ. ໂອ້ ມາອີກແລ້ວພີ່ນ້ອງ. ເອີຍ ເອົາບໍ່ເບິດຊ້ຳນີ້ ນີ້ ແບບນັ້ນອີກ ເຂົາຈຶ່ງອັນນັ້ນເດ້. ບໍ່ໄດ້ ຍັງຊິມາຂຸດເພີ່ມອີກບໍ່? ມາຂຸດເພີ່ມແລ້ວລົດໄຖອີກ ຈຶ່ງເກັບອີກ. ແບບເຮົາ ວຽກເຮົາມັນຫຼາຍເລີຍ ເຂົາບໍ່ໄດ້ເກັບປານໃດ. ອີກ ສວນມັນກໍຮົກແນ່ເນາະ. ໃຫ້ມັນແລ້ວ. ໂອ້ ຊ່ຳນີ້ຖືວ່າສະອາດແລ້ວ. ຮົກຊ່ຳນີ້. ແບບຄືບໍ່ແມ່ນວ່າສວນແບບ ຄືແບບເຮົາປູກເຂົ້າໄດ້ຮັກສາໃຫ້ມັນແປ້ນ ແບບທຳມະດາຊື່ໆໄດ້. ຄັນປູກຊ່ຳນີ້ຖືວ່າດຸແລ້ວ. ຜັກອັນນີ້ຂ້ອຍຄືເຫັນອັນທາງນ້ອງມາຍເພິ່ນເດັດໄປຂາຍ. ເອົາໄປກິນແຫຼະ. ເພິ່ນເອົາໄປກິນບໍ່ຜັກ? ໂດຍ. ໄຂ່ທອດ. ແຊບບໍ່? ເພິ່ນເອົາໄປເຮັດແນວໃດກິນນີ້ນະ? ບັດສະໂງ. ບັດສະໂງ. ໂດຍ. ຂ້ອຍເຫັນໄອ້ແມ່ນ້ອງມາຍນ້ອງທາຍລາວເດັດໄປຂາຍ. ບັດສະໂງ ພາສາເຮົາເວົ້າວ່າ ບັດສະໂງ. ບັດສະໂງ. ເອົາ ໄດ້ເອົາກິນກັບຫຍັງອັນນີ້ນະ? ກິນຈ້ຳແຈ່ວນີ້ແຫຼະແຊບ. ຈ້ຳແຈ່ວ. ນີ້ນະຕົ້ນ. ໂດຍ. ຫຼາຍເນາະ. ໂດຍ. ບໍ່ໄດ້ເອົາແຮງ ບໍ່ມ່ວນແຫຼະ. ໂອ້ ເຮັດຜູ້ດຽວນີ້ກໍງ່ອມໆຢູ່ເດ້ເຈົ້າ. ແບບແນວນີ້ມັນຍາກໆ ຄືມົດເຫັນ. ຄືມົດ. ໂອ້ ພີ່ນ້ອງເອີຍ. ອ້າວ ເອົາຂຶ້ນແລ້ວບັດນີ້ເນາະ. ໃຫ້ຕາຈຸ້ມຄານກ່ອນ ໃນທ້າຍຊິເຂັດແລ້ວເນາະ. ເບິ່ງຄານ. ຕາກໍລະຕາຢູ່ເດ້. ພໍບໍ່ບັດນີ້? ສາມເປົານີ້ກໍພໍແຮງແລ້ວ. ເອົາຂຶ້ນທາງໜ້າກັບສອບໜຶ່ງບໍ່? ໂດຍ. ບໍ່ໄປຫຼາຍ ພໍດີໄປແບບມາຮອດພຸ້ນບໍ່ໄດ້ລົມບໍ່ໄດ້ຫຍັງເດ້ ແບບໄກໆນີ້ ໄປສະບາຍຢູ່ ສະບາຍນະ. ມັນຊິປີນແຖວນີ້ກໍແມ່ນງ່າຍນະ. ໂດຍ. ເອົາຂຶ້ນອີກບໍ່? ພໍ ສີ່ເປົາ. ໃສ່ບໍ່ໄດ້ຫຼາຍດອກ. ໂອ້ ຫຼາຍເດ້ນີ້ ບໍ່ແມ່ນຮອດ 100 ໂລແລ້ວບໍ່ຈັກນີ້. ກວ່າເລີຍ ກວ່າບໍ່? ເປົາໜຶ່ງ. ເບິ່ງເຈົ້າຍົກຄືຈັ່ງ ຄືເບົາຫຍ່ອງໆແທ້ ຄືຊິບໍ່ໜັກແທ້. ມັນແຮງບໍ່? ມັນບໍ່ແຮງ. ໂອ້ ພີ່ນ້ອງ. ເຊືອກກະ ໂອ້ ຄັກອີ່ຫຼີເນາະ. ປາດເອົາໄອ້ຢາງລົດໃຫຍ່ບໍ່ນີ້ນະ? ໂດຍ. ເຫື່ອແຕກແລ້ວ. ໂອ້ຍ ເຫື່ອແຕກແລ້ວ. ໄປບາດ. ອຶບ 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 ເອົາດີໆເດີ ອຶບ. ຢ່າລົ້ມເດ້ນ້ອງສອນເອີຍ. ໄປ ໄປ. ໂອ້ຍເນາະ ພີ່ນ້ອງເອີຍ ບໍ່ໄດ້ເຫັນຕອນຂຶ້ນຊ້ຳ ຄວາມຈຳໂທລະສັບເຕັມເນາະ ພີ່ນ້ອງເອີຍ. ໂອ້ຍ ຄວາມຈຳເຕັມຈ້ອຍ ນ້ອງສອນເອີຍ ກີ້ນີ້ ຄວາມຈຳໂທລະສັບເຕັມ. ເຮົາຖອກອອກບໍ່ບັດນີ້? ອັນນີ້ແຫຼະຊີວິດຄົນເຮົາ. ເພື່ອຊິໄດ້ເງິນເນາະ. ເພື່ອຈະໄດ້ເງິນແຕ່ລະບາດ. ໂອ້ ລຳບາກຂະໜາດໃດ ລຳບາກຂະໜາດໃດ. ໄດ້ກົນມັນປີໜຶ່ງເທົ່ານັ້ນ ພໍແຮງ. ໃຄດອກ ຫຼາຍຄົນຢູ່ຊ່ອຍກັນ. ໂດຍ. ໂອ້ ໄປຊະເນາະພີ່ນ້ອງເອີຍ ສຳລັບຄລິບນີ້ທາງບໍ່ໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ໄປລະພີ່ນ້ອງ ສະບາຍດີເດີນ້ອງສອນເດີ. ໂດຍ ສະບາຍດີ ສະບາຍດີ.